ພີ່ນ້ອງ ຝົນຕົກເນາະ. ມື້ນີ້ແມ່ນ້ຳຄິງຊິໄປຕະຫຼາດພີ່ນ້ອງ ຫຼັງຈາກທີ່ແບບວ່າເຮົາທອດຂະໜົມອີ່ຫຍັງຮຽບຮ້ອຍ ຝົນພາວ່າມາຕົກ ໂອ້ຍ ຄືເປັນແນວນີ້ ຊິໄດ້ເວລາໄປຕະຫຼາດແລ້ວພີ່ນ້ອງ. ຕົກບັກແຮງໜຶ່ງ ກ້ອງອາດຊິເຫັນບໍ່ຊັດປານໃດພີ່ນ້ອງ ກ້ອງແມ່ນ້ຳຄິງບໍ່ຢາກແຈ້ງ. ໂອ້ຍ ເຊົາຊະເດີ ຝົນສ່ຳວ່າຊິມາຕົກ ຫາທາງຂ້ອຍດີ. ຊິໄດ້ເວລາໄປຕະຫຼາດແລ້ວໄດ໋ນີ້ພີ່ນ້ອງ ຊິ 5 ໂມງແລ້ວເນາະ. ເພາະວ່າແມ່ນ້ຳຄິງຕື່ນຕັ້ງແຕ່ 3 ໂມງ 3 ໂມງເຄິ່ງເນາະພີ່ນ້ອງ 3 ໂມງເຄິ່ງ. ແດດມາປະມານ 4-5 ວັນເນາະ 4-5 ວັນພີ່ນ້ອງ ຕັ້ງແຕ່ແດດມານີ້ ຝົນບໍ່ຕົກພໍດີເນາະ. ເມື່ອວານນີ້ໄປເມືອເຊ ກໍເລີຍຊື້ຂະໜົມປັງມາ ຢາກລົງຕະຫຼາດພີ່ນ້ອງ ເພາະວ່າມື້ຕະຫຼາດວ່າມາເຈີຝົນ. ເຮັດແນວໃດດີ? ຂະໜົມແມ່ນ້ຳຄິງກະທອດໄວ້ ເປັນກະຕ່າພີ່ນ້ອງ ໜຶ້ງເຂົ້າໄວ້ພ້ອມເນາະ ເພາະວ່າຕື່ນເຊົ້າແດ່ຈັກໜ້ອຍພີ່ນ້ອງ. ທອດຂະໜົມແດ່ໄວ້ ກໍເລີຍຄ້າງໝໍ້ເຂົ້າໄວ້ເດີ ເພາະວ່າເພື່ອມາແຕ່ຕະຫຼາດກະຢ້ານມັນສວຍເນາະ. ຝົນເພາະວ່າມາຕົກ ໂອ້ຍ ໃຈໄມ່ດີເລີຍ. ຕົກບໍ່ດົນໄຄຕິພີ່ນ້ອງ ຄືຕົກແຮງແທ້ລະ ຄືຕົກແຮງແທ້. ຄັນວ່າຕົກເລີຍນີ້ກໍໄປຕະຫຼາດບໍ່ໄດ້ພີ່ນ້ອງ ເພາະວ່າມີບ່ອນຂາຍຂອງເກົ່າເນາະ ແລ້ວກໍໄປກໍບໍ່ໄດ້ອີກ ປຽກມັນເປື້ອນນະ. ດຽວມາເບິ່ງນຳກັນພີ່ນ້ອງວ່າຮອດ ມາແຈ້ງ ຊິຕົກຮອດແຈ້ງເລີຍບໍ່ເນາະ. ນີ້ກະ 4 ໂມງ ຊິ 5 ໂມງແລ້ວແຫຼະພີ່ນ້ອງ ໃກ້ຊິໄດ້ເວລາໄປຕະຫຼາດແລ້ວເນາະ. ມາເບິ່ງນຳກັນພີ່ນ້ອງ ມາດຸນນຳແມ່ນ້ຳຄິງເດີ. ເຊົາຕົກເດີຝົນເດີ ຂ້ອຍຢາກໄປຂາຍຂະໜົມ 8-9 ໂມງຈະມາຕົກໃໝ່ຊະ. ພີ່ນ້ອງ ຮອດເວລາໄປຕະຫຼາດແລ້ວເນາະ ແຕ່ຝົນກໍຍັງບໍ່ທັນລະເຊົາ. ຕົກກໍມາຕົກຮອບເຊົ້າ. ອັນນີ້ໄປໃສກໍບໍ່ໄດ້ພີ່ນ້ອງ ໄດ້ຍິນສຽງຢູ່ ແຈ້ງແລ້ວໄດ໋. 5 ໂມງແລ້ວເນາະ ປົກກະຕິແມ່ນ້ຳຄິງກໍໄປປະມານນີ້ແຫຼະ ວ່າຊ້ຳໄປຮອດຕະຫຼາດເນາະ ທອດຂະໜົມກໍບໍ່ຫຼາຍປານໃດດອກພີ່ນ້ອງ ແຕ່ວ່າອຸດສ່າຕັ້ງໃຈຕື່ນແຕ່ເຊົ້າພີ່ນ້ອງເອີຍ. ເພາະວ່ານີ້ກະ ມັນ ຄິດວ່າມັນຊິເປັນຄືຮອບກ່ອນນະພີ່ນ້ອງ ແຕ່ວ່າເຫັນມັນແດດແບບວ່າ ແດດໆ ລົມໆ ເນາະ ເປັນອາກາດກະໂລ່ງໆ ດີຫັ້ນນະ ບໍ່ອົບບໍ່ເອົ້າ ກໍເລີຍວ່າ ຝົນຄືຊິບໍ່ຕົກດອກຊີ້ນະ ກະ ເລີຍຕື່ນແຕ່ເຊົ້າພີ່ນ້ອງ ຕຽມຕັ້ງໃຈຊິໄປຕະຫຼາດເນາະ. ແລ້ວພໍທອດຂະໜົມເສັດຮຽບຮ້ອຍ ຊິ 5 ໂມງແລ້ວເນາະ ປະມານ ມັນຕ້ອງປະມານ 4 ໂມງເຄິ່ງ ແຕ່ຈົນເທົ່າດຽວນີ້ກໍຍັງບໍ່ທັນໄດ້ເຊົາພີ່ນ້ອງເອີຍ. ຄັນຕົກແນວນີ້ຫັ້ນຢາກດົນເນາະ ຕົກຍາວ ຄ້າຍໆແບບຕົກດິນຫັ້ນນະພີ່ນ້ອງ. ມັນໄມ້ແຫ້ງມັນ ຕົກເບິດແລ້ວກໍເບິດຊິ. ດຽວຖ້າອີກ ມັນເປັນແຈ້ງຄັກໆ ກ່ອນພີ່ນ້ອງ ເຊື່ອວ່າເທວະລາເຫັນໃຈ ເຊື່ອວ່າເທວະລາເຫັນໃຈແມ່ນຈິງ ເພິ່ນເຊົາຕົກເນາະ. ແຈ້ງອອກ ແຈ້ງອອກພີ່ນ້ອງ. ຝົນກໍຍັງຍຸບໆ ຍິບໆ. ເບິ່ງຈາກທ້ອງຟ້ານີ້ກໍຄືຊິຍາວຢູ່ ເປັນຕາດິນເບິດມື້ບໍ່ຈັກແຫຼະ ເພາະວ່າແດດມາຫຼາຍວັນແລ້ວເດ້. ເພິ່ນກໍວ່າມາຕົກມື້ຕະຫຼາດຈົບເທື່ອພີ່ນ້ອງເອີຍ. ເມື່ອຍແລ້ວເດ້. ຖ້າວ່າຝົນຕົກຕັ້ງແຕ່ເຊົ້າເນາະ ທ່ຽງຄືນຜູ້ໄຄຢູ່ ເພາະວ່າໝໍ້ຊິແຈ້ງ ເພາະວ່າມັນຕົກ ພໍໄດ້ໃຫ້ແມ່ນ້ຳຄິງບໍ່ທອດຂະໜົມຫັ້ນນະ ທອດກະທອດໜ້ອຍໜຶ່ງ. ອັນນີ້ທອດຮຽບຮ້ອຍເນາະ ຈົນຕຽມໂຕຊິໄປແລ້ວ ເພາະວ່າຝົນມາພີ່ນ້ອງເອີຍ. ຖ້າມັນແຈ້ງກວ່ານີ້ອີກກ່ອນພີ່ນ້ອງ ເພື່ອວ່າເພິ່ນຢຸດໃຫ້ ຢຸດຕົກ. ເຊົາຊະເດີຝົນ ຢາກໄປຕະຫຼາດເດ້. ຕຸ່ມຝົນມູນ ຝົນບັກໃຫຍ່ເດ້ພີ່ນ້ອງ. ບໍ່ເຊົາບໍ່ຫວຍດອກເນາະພີ່ນ້ອງ ຝົນນີ້ ຄືຊິແຫຼະ ຈັ່ງຊີ້ແຫຼະເລີຍ ຍາວເລີຍ. ແຕ່ວ່າແມ່ນ້ຳຄິງຊິໄປເລີຍພີ່ນ້ອງ ເພາະວ່າເຮັດຈັ່ງໃດເຮົາໄດ້ທອດຂະໜົມແລ້ວນະຫັ້ນນະ ໄປຮອດຕະຫຼາດຈັ່ງວ່າກັນ ຂາຍໄດ້ບໍ່ໄດ້ກະຢ່າມັນ ເພາະວ່າເຮົາໄດ້ທອດແລ້ວນະເດ້ ຄັນບໍ່ໄປກະຄືຈັ່ງວ່າ ຈັກຊິເຮັດຈັ່ງໃດກັບຂະໜົມເນາະ ເພາະວ່າໄດ້ຮອດຕະຫຼາດແລ້ວກະຍັງດີ ຂາຍໄດ້ເລັກໆນ້ອຍໆກະເອົາ ແລ້ວກະຄັນບໍ່ໄປກະເສຍດາຍຂະໜົມ. ຕັດສິນໃຈໄປເດີພີ່ນ້ອງ ຄືແຈ້ງແຮງນະ ຄັນວ່າຝົນບໍ່ຕົກນີ້ກະແຈ້ງເບິດແລ້ວໃດ໋ນີ້ ເພາະວ່າມັນຊິ 6 ໂມງແລ້ວເດ້. ໄປພີ່ນ້ອງ ພໍ້ກັນຢູ່ຕະຫຼາດເນາະ ມາເບິ່ງນຳກັນວ່າແມ່ນ້ຳຄິງຊິຂາຍໄດ້ຈັກກ້ອນມື້ນີ້. ໂອ້ຍ ພີ່ນ້ອງເອີຍ ເອົາຖົງຄວາມໄວ້ເນາະ ໄດ້ຢູ່ດອກ. ພີ່ນ້ອງ ມາຮອດຕະຫຼາດແລ້ວ ກະຍັງຕົກແຮງຄືເກົ່າ ແຕ່ວ່າຊິຂາຍຢູ່ໃສລະບັດ ເບິ່ງ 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 ຮະ ຜູ້ໃດເບື້ອງນະຄະບໍ? ໂອ້ ໄດ້ຊິໄປສົນແຖວຈັ່ງຊັ້ນແຫຼະພີ່ນ້ອງ. ພໍໄດ້ຂາຍເນາະ. ມາຕາກຝົນເດັ່ນເນາະມື້ນີ້ເນາະ. ເພາະວ່າແມ່ນ້ອງຄິງບໍ່ມີຈອກພີ່ນ້ອງ ບໍ່ມີຄັນຈອກຄັນຮົ່ມເນາະ. ຮະ? ເອີ ເຂົາແບກມາຄັກຂະໜາດເດ້ວະ. ດຽວຊິໄປນັ່ງຢູ່ອັນນັ້ນເນາະ ນັ່ງຢູ່ເບື້ອງຈັ່ງຊັ້ນນະ ເພື່ອວ່າພໍໄດ້ຂາຍພີ່ນ້ອງ. ດຽວຫາບ່ອນກ່ອນ ຫາບ່ອນຂາຍກ່ອນ. ໜາວ. ກໍຄົນຂາຍກໍບໍ່ຫຼາຍເນາະ. ມາຫາເສີຍ ມາຂາຍຫຍັງນີ້? ມາຂາຍບໍ່? ຂາຍຂະໜົມຫັ້ນແຫຼະ. ວ່າຊິບໍ່ມາກໍທອດຂະໜົມແລ້ວແຫຼະ ຝົນຈັ່ງຕົກ ເຮັດຊິເຮັດຈັ່ງໃດ? ຫາກບໍ່ມີຫົວບ່ອນຂາຍ ສາມາດຊິໄປນັ່ງຂາຍຢູ່. ເອົາ ບໍ່ມີຈອງ. ເຮີ້ຍ ໜາວ. ເອີ ຊິຂາຍຢູ່ນີ້ເນາະ ຂາຍຂະໜົມບຸ. ຫັ້ນແຫຼະ ຈັ່ງວ່າມັນບໍ່ມີບ່ອນຂາຍ ຝົນຕົກ. ນີ້ກໍໄລ່ເນາະ ໄປເອົາຂອງກ່ອນ. ໄດ້ບ່ອນແລ້ວພີ່ນ້ອງ ດຽວຊິໄປເອົາກະຕ່າກ່ອນ. ຄົນກໍຂາຍບໍ່ຫຼາຍແລ້ວ ເພາະວ່າຝົນມັນຕົກເນາະ. ບໍ່ ອ້າຍກໍມາເອົາບໍ່ຫັ້ນ ບໍ່ເນາະ. ອີຫຍັງອັນນີ້ເປັນກະປຸກ? ໂອ້ ໜາວ ແບບຂີ່ລົດມາຈົນວ່າເສຍເບິດ. ເວົ້າຂະໜົມຊ່ອຍຢູ່ນີ້. ຂະໜົມເດີ. ປ່ຽນທີ່ ຈັກຊິຖ່າຍໄດ້ຫຼືບໍ່ ຈັກຊິວ່າ ວ່າຊິບໍ່ມາກໍເຮັດຈັ່ງໃດ ທອດຂະໜົມ ຢ່າບອກວ່າຝົນຕົກ ຈຳເປັນແຫຼະ. ແຮງໆ ພີ່ນ້ອງ ວ່າຕົກ ນ້ຳໃດດິນໃດລະ ຂະໜົມເດີ. ລວມກັນຂາຍໄດ້ຫົກເຈັດເກາະແລ້ວເນາະ. ເບື້ອງນີ້ກໍຊິເປັນໂຊນແບບວ່າເຂົາຂາຍຂອງກິນເນາະພີ່ນ້ອງ ຂາຍຜັກ ຂາຍຫຍັງ. ຝົນກໍພໍດີຕົກແບບວ່າລັດທາງຄົນມານະພີ່ນ້ອງ ຄົນກຳລັງແບບວ່າ ກຳລັງກຽມຊິມາຊື້ກັບເຂົ້າກັບນ້ຳ ພໍດີຝົນຕົກລັດ. ປະມານນີ້ແຫຼະເນາະພີ່ນ້ອງ ຂາຍໄດ້ເຄິ່ງໜຶ່ງກໍເອົາເດີ ມາເອົາຊ່ອຍແດ່ນີ້ ມາໄວ້. ພີ່ນ້ອງ ອັນນີ້ປາຫຍັງເອີຍ? ອັນນີ້ໂຕເທົ່າໃດຊະ? ມັນຖືກ 300,000 ປາຍນະ ມັນຂາຍເປັນໂລ. ໂອ້ ແພງແຊບ 2 ໂລ 4. ປາແບບໃດພີ່ນ້ອງ? ອ່ະ ເອົາໃຫ້ນ້ອງຕີໄວ້ປາ. ໄວຢູ່ເດີ ໄປເດີ ຂອບໃຈຄືກັນ. 40 ໂລ 40 ເຮົາບໍ່ທັນໄດ້ໄປຕິດໂລນະ. ກິນຮ້ານຂະໜົມແລ້ວ ແມ່ນ້ຳຊິງກໍໄດ້ ຂາຍດີຫຼາຍ. ຊື້ປາພີ່ນ້ອງ ຄືຈາກກ້ອຍປາໄດ້ເດ້. ອ້າຍກໍບໍ່ມາເໝົາຂະໜົມຂ້ອຍເດ້. ຍັງຊ່ຳນີ້ພີ່ນ້ອງ ກະຂາຍໄດ້ໜ້ອຍໜຶ່ງພີ່ນ້ອງ ນີ້ເດ້ ດີກວ່າບໍ່ໄດ້ມາເນາະ. ຈະມາເບິ່ງກັນວ່າຊິຂາຍເບິດບໍ່ ຄົນສວຍແລ້ວແຫຼະ ແຕ່ວ່າຄົນກະຍັງທະຍອຍມາຢູ່ເນາະພີ່ນ້ອງ. ມັນກະຍັງໜ້ອຍໜຶ່ງພີ່ນ້ອງ ຫ້າຫົກກ້ອງເນາະ ກະຍັງຢູ່ໃນກະຕ່ານີ້ພີ່ນ້ອງ ຕອນນີ້ 7 ໂມງເຄິ່ງເນາະ ຝົນກະຍັງດິນຄືເກົ່າ. ເລີ່ມຄິງບາດເລີຍນະ ວ່າຝົນມັນຊິຕົກເບິດມື້ເນາະ ເບິ່ງຈາກລັກສະນະຝົນຕົກແລ້ວນະ ບໍ່ເປັນຕາແບບວ່າ ບໍ່ເປັນຕາຢຸດງ່າຍ ເປັນຕາດິນເດີ. ຕອນນີ້ກະຈົນຊິ 8 ໂມງແລ້ວພີ່ນ້ອງ 7 ໂມງ 40 ປາຍແລ້ວເນາະ. ຂາຍໂຕນີ້ເບິດກະຊິເມືອແລ້ວພີ່ນ້ອງ ກະໂອເຄຢູ່ ໄຄກວ່າບໍ່ມາພີ່ນ້ອງ. ຂາຍໄດ້ສ່ຳນີ້ກະດີໃຈແລ້ວ ກໍບໍ່ໃຫ້ເບິດກະຢ່າເນາະ ເພາະວ່າຄັນເຮົາຢູ່ເຮືອນມັນກະເຫຼືອເຕັມອາຍະນະພີ່ນ້ອງ ມັນກະບໍ່ມີໃຜກິນເນາະ. ໄດ້ເລັກໆນ້ອຍໆກະຢ່າ ມັນພໍໄດ້ຂາຍອອກແດ່ເນາະ. ອະໄລ ມາເອົາ ປະມານ 300,000 ປາຍພີ່ນ້ອງ. ໂຕແດ່ບໍ່ໄດ້ ມືຈົນຂຽວ ໜາວຫຼາຍ. ຈັກໜ້ອຍຈັ່ງຊິເມືອພີ່ນ້ອງ ນັ່ງນີ້ກ່ອນໜ້ອຍໜຶ່ງ. ເມືອກະແຂ່ງຄົນເມືອຄືເກົ່າແຫຼະນີ້ ມັນໄດ້ປຽກເດ້ເນາະ. ມາຮອດເຮືອນແລ້ວເດີພີ່ນ້ອງ ສະກະໂຕປຽກໝອດຍອດ. ເອົາມາສະບາຍດີປ້າລຸງກ່ອນ ໄວໆ ພາກັນສະບາຍດີປ້າລຸງ. ສະບາຍດີປ້າລຸງ. ໂອ້ ເອົາ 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 ໄປ ໄປກິນນຳກັນ ເບິດສ່ຳນີ້ແຫຼະ ແຕ່ບໍ່ໄດ້ກິນອີ່ຫຍັງຫຼວງຫຼາຍ ຂອງກິນກະໄຄແດ່ ແຕ່ວ່າຂາຍເບິດພີ່ນ້ອງ ຂະໜົມກະຖືວ່າເບິດ ແຕ່ຍັງອີກສອງສາມກ້ອນເນາະ. ໂອເຄແດ່ໆ ພີ່ນ້ອງ ສ່ຳນີ້ ເພາະວ່າທີ່ເຫຼືອຢູ່ໃນຖາດກະເບິດພໍດີເນາະ ກະພໍດີເບິດນະພີ່ນ້ອງ. ເບິ່ງກິນກະ ໂອ້ ອຸກໃຈຢູ່ໃດ໋ຕອນເຊົ້າ ກະໄຄແດ່ ແຕ່ວ່າຕົວເອງຕັດສິນໃຈໄປເນາະ ເພາະວ່າກ່ອນຊິຕັດສິນໃຈໄປກະ ໂອ້ ຄິດວ່າ ຢ່າມັນໄປຮອດຕະຫຼາດຈັ່ງຊີ້ນະ ຂາຍໄດ້ເທົ່າໃດກະເອົາ 50 ແສນກະເອົາພີ່ນ້ອງ ພໍໄດ້ ໄດ້ທຶນຢ່າງໃດຢ່າງໜຶ່ງເນາະ. ໄຄແດ່ ແຕ່ວ່າໂຊກດີຂາຍເບິດພີ່ນ້ອງ ຄົນຫາກຄົນບໍ່ມີດອກ ຄົນໜ້ອຍດຽວພີ່ນ້ອງ ຄືນີ້ແຫຼະ ຄຶ້ມ ມືດຄຶ້ມເລີຍນະ ຄັນແມ່ນຕົກເລີຍຈັ່ງຊີ້ເລີຍ. ເຫັນບໍ່ ຂີ້ເຫຍື້ອຢູ່ຫັ້ນກະຍັງບໍ່ໄດ້ຈູດ ຄິດວ່າມັນຊິແດດ. ໄປພີ່ນ້ອງ ແມ່ນ້ອງພິງກະຊິໄດ້ຂໍຕົວລາ FC ໄວ້ພຽງສ່ຳນີ້ເດີ. ຈັ່ງໃດກະຝາກເປັນກຳລັງໃຈໃຫ້ແດ່ພີ່ນ້ອງ. ຂອບໃຈຂອບຄຸນ FC ທຸກຄົນທີ່ມາໃຫ້ກຳລັງໃຈເດີ. ບາຍບາຍພີ່ນ້ອງ ພົບກັນໃໝ່ຄລິບໜ້າ. ໂອ້ ແມ່ນ້ອງພິງຈົນສັ່ນ.